ອ້າວ ມາອັບເດດສະຖານະການຍາມແລງມື້ນີ້ 6 ໂມງ 6 ໂມງກວ່າໜ້ອຍໜຶ່ງ. ຕາມການຄາດຄະເນມື້ເຊົ້ານີ້ ອາດຈະບໍ່ລິບໂຕນີ້ ຕອນ 7 ໂມງນະ 7 ໂມງເຊົ້ານະ ແຕ່ເວລາຕົວຈິງມາເບິ່ງ ພັດລິບແລ້ວບາດນີ້ ສະແດງວ່ານ້ຳບໍ່ໄດ້ຢຸດ ຍັງເພີ່ມຂຶ້ນ ແຕ່ວ່າໃນການເພີ່ມສູງຂຶ້ນຂອງນ້ຳນີ້ ມັນເປັນການລັກສະນະວ່າຄືກັບຍູ້ຂຶ້ນມາເນາະ. ນ້ຳຈຸດນີ້ຖືວ່າບໍ່ໄຫຼເລີຍນີ້ ນ້ຳນີ້ມັນບໍ່ໄຫຼເລີຍ ເບິ່ງນຳກັນນີ້ແຫຼະນີ້ ນິ່ງເລີຍ. ເອົາພໍໆນີ້ມັນຄືກັບວ່າມັນຊິໄຫຼຂຶ້ນເໜືອພຸ້ນແຫຼະໄດ໋ ນ້ຳນີ້ໄດ໋. ນ້ຳບໍ່ໄຫຼ ນ້ຳບໍ່ໄຫຼ. ສະຖານະການຕອນນີ້ ມື້ນີ້ ເວລານີ້ ວັນທີ 22 ສິງຫາ 2026 ລະດັບນ້ຳເຊຈຳພອນ ຈຸດບ້ານແກ້ງກອກ ກໍຄືຂົວຂ້າມເຊ. ຖືວ່າສະຫຼຸບແລ້ວນ້ຳນີ້ຍັງເພີ່ມປະລິມານຂຶ້ນຢ່າງຕໍ່ເນື່ອງ. ມື້ເຊົ້ານີ້ຕາມເວົ້າແມ່ນ 9 ແມັດເທົ່າໃດ 9 ແມັດ 19 ບໍ່ ເຊົ້ານີ້ເນາະ ແຕ່ປັດຈຸບັນນີ້ມັນອອກເທົ່າໃດນີ້ 9 ແມັດ 30 ບໍ່ ເບິ່ງຕົວຈິງເນາະ ຈັກຊິວ່າແນວໃດໂຕນີ້. ໂອ້ ຄັນໄປຮອດເລກ 10 ນີ້ຖືວ່າ ໂອ້ໂທ້ ໄປກັນໃຫຍ່. ຄືເປັນຫ່ວງແຕ່ວ່ານ້ຳນີ້ມັນບໍ່ໄຫຼນີ້ແຫຼະ ແລະ ຄັນວ່ານ້ຳຊິບົກລົງນີ້ແມ່ນຊ້າທີ່ສຸດເລີຍ. ນີ້ໄປໃສນີ້? ຢາກຍ່າງມາເບິ່ງນັ້ນນີ້ແຫຼະ. ໂອ້ ຕາຍເຈົ້າ ຕາຍແລ້ວ ຕາຍແຕ່ເຊົ້ານີ້ພຸ້ນນະ. 20 ບົກບໍ່ຫຼືມາ 20 30 ພຸ້ນແລ້ວນີ້. ບໍ່ 30 ເຊັນບໍ່? ບໍ່ແມ່ນນະ ວິດຫົວເລກ 3 ຈັ່ງຮອດ 30. ເອົາ ສົມມຸດວ່າໂຕນີ້ເນາະ ຮອດລຸ່ມເລກ 8 ນີ້ 20 ເຊັນນີ້ເນາະ ອັນມັນເຫຼືອວ່າງນີ້ເນາະ 20 ເຊັນ ມາເລກ 6 40 40 60 ອັນເດ້ 30 ອີ່ຫຼີ 30 ເຊັນນະ 9 ແມັດ 30 ເຊັນ ຕາມເຮົາເວົ້າ ແຕ່ວ່າບໍ່ມາກຫັ້ນແຫຼ້ວ. ມື້ເຊົ້ານີ້ ອັນນີ້ມັນບໍ່ໄດ້ລິບເດ້ນີ້ ເອົາມາຖ່າຍຢູ່ເຊົ້ານີ້. ໂອ້ຍ ເປັນຫ່ວງ ເປັນຫ່ວງ ເປັນຫ່ວງຂອງສະຖານະການ. ມາລອຍນ້ຳຢູ່ນີ້ກໍດີແລ້ວນີ້. ລອຍກໍບໍ່ຢ້ານນີ້ ນ້ຳມັນບໍ່ໄຫຼ. ໄປກ່ອນ. ໂອ້ຍ ສະອອນນ້ຳແທ້ໆ. ໂອ້ ຢາກຳຈັດມົດເລີຍ. ໂອ້ ມີແຕ່ເປັນ ໂອ້ ໂອ້ ໂອ້ຍ ຕະກີ້ມາລຸ້ນກັນ ແຕ່ວ່າເລກ 9 ຊິຫາຍແວັບ ວ່າເລກ 9 ຫາຍແວັບໄປແລ້ວ. ຢ່າວ່າໄດ້ເລກ 10 ຊິຫາຍອີກ. ໂອ້ ຄັນເລກ 10 ຊິຫາຍນີ້ ບໍ່ຈັກແນວວ່າເລີຍ. ລົດນີ້ເວົ້າຄວາມຈິງນີ້ເນາະ ບໍ່ສາມາດແລ່ນຜ່ານໄດ້ແລ້ວແຫຼະ ຢູ່ໃນຂົວນີ້ກໍໄດ້ ແຕ່ວ່າກໍຍັງມີຜູ້ແລ່ນຢູ່ເນາະ. ເຮືອຈັກເຂົາແລ່ນ ເຮືອຈັກເຂົາແລ່ນແລ້ວ ແບບວ່າໄປທາງຕາແຫຼວນີ້ ມັນໄປທາງເຮືອເດ້ ມື້ດຽວນີ້ ກະດີແລ້ວ ໄດ້ຍິນຂ່າວທາງນັ້ນທາງນີ້ບົກຢູ່ເໜືອນະ ແຕ່ທາງໃຕ້ເຮົານີ້ມັນບໍ່ບົກ ມັນຍູ້ຂຶ້ນມາຕິກໆ ຍັງຂຶ້ນຢູ່ ຍັງຂຶ້ນຢູ່ເດີ ໂດຍລວມນ້ຳຍັງຂຶ້ນຢູ່. ນີ້ເດ້ ລົດຈັກກະໄດ້ ປົກກະຕິນີ້ເຮົາວ່າມັນໄປບໍ່ໄດ້ ແຕ່ເຂົາກໍໄປໄດ້. ໂອ້ ອາດສະພອນນັ້ນບົກແລ້ວຕິ. ທາງເມືອງຈຳພອນກໍມີທາງບົກຄືກັນ ຕົວຢ່າງໜອງລຳຈັນ ທ່າມ່ວງ ດົງເມືອງ ນ້ຳກໍບົກ ແຕ່ມັນມາອັ່ງຢູ່ໃຕ້ພີ້ດຽວນີ້ນະ. ມັນຈະເປັນວ່ານ້ຳໃຕ້ນະມັນຍູ້ຂຶ້ນມາ ຍູ້ຂຶ້ນມາເຮັດໃຫ້ນ້ຳມັນສູງຂຶ້ນ ບໍ່ລົດ. ໂອ້ ເປັນຫຍັງຄືບໍ່ຂັບໄປໂລດ ຂຶ້ນແລ້ວຮະ ລຸຍໄປເລີຍ ດັບເລີຍເດ້ ດັບເລີຍ. ລົດບໍ່ແມ່ນຂອງແທ້. ຄືບ້ານນີ້ນະ ໃສ່ມອງຮະ ປາເຂັງບໍ່? ເຂັງ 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 ສົມຊື່ວ່າເຂັງອີ່ຫຼີ ປາກເຊ ເຂັງນ້ອຍເຂັງໃຫຍ່ມີເບິດເນາະ. ຊຸມນີ້ຖືວ່າບໍ່ໄດ້ຢ້ານນ້ຳ ອັນນີ້ລົດ ອັນນີ້ຈັກລົດປະເທດໃດຄືຕາຍກາງນ້ຳນີ້? ລົດຈີນ. ປົກກະຕິເຂົາບໍ່ໃຫ້ຂີ່ແລ້ວນະລົດນີ້ ແຕ່ວ່າ ໂອ້ ຖືວ່ານ້ຳຍັງ ອັນນີ້ມັນແມ່ນທາງເໜືອຂົວນີ້ ເຫັນຄືນ້ຳໄຫຼ ແຕ່ທາງລຸ່ມນີ້ຍູ້ກັນ ທາງລຸ່ມນີ້ ບໍ່ໄຫຼແລ້ວທາງນີ້ນະ ຍູ້ກັນຢູ່. ຜູ້ທີ່ເດີນທາງໄປເມືອງຊົນນະບູລີ ບ້ານຕາແຫຼວ ຖືຟາກເຊເບື້ອງນັ້ນ ຖືວ່າໃຊ້ພາຫະນະໃນການເດີນ ມີແຕ່ເຮືອ ລົດໄປບໍ່ໄດ້ແລ້ວ ລົດ ໄດ້ຫຍັງນີ້? ອັນນີ້ກໍມາຊົມນ້ຳ ອັນນີ້ກໍໄດ້ ໄດ້ຫຍັງແດ່ໄປຊົມນ້ຳນະ? ຢ່າໄປຈ້ອນມັນນະ ຂາສົ່ງນະ ໃຫ້ມັນປຽກໂລດ. ມາເດີ ຄຳເພັດເອີຍ ນ້ຳຖ້ວມບ້ານຖ້ວມເມືອງເລີຍກໍມາລະຫວາ. ມື້ເຊົ້າຍ່າງສະບາຍ ແຕ່ຕອນນີ້ມັນເລິກແລ້ວເດ້ນີ້ ເດ້ນີ້. ເຮົາມື້ເຊົ້ານີ້ມັນກະ ນີ້ເດ້ແວວນີ້ ໂຕນີ້ ມື້ເຊົ້ານີ້ມັນເຫັນຢູ່ຄານໂຕນີ້ເນາະ ມື້ແລງນີ້ມັນບໍ່ເຫັນແລ້ວນີ້ ເຫັນແຕ່ເງົາມັນຊື່ໆ. ມາເບິ່ງໃໝ່ເດີ ຄະນະກຳມະການຕ້ານໄພພິບັດນະເດີ ໄປຮອດໃສແລ້ວມື້ນີ້ນະ? ຢູ່ໃນບ້ານເຮົານີ້ເອີຍ ທ່າເອີຍ ແຕ່ວ່າເຮືອນເຮົາມັນບໍ່ຖ້ວມງ່າຍດອກ. ອັນນີ້ມັນຢູ່ແຄມເຊພີ້ ນີ້ເຮືອນແຄມເຊນີ້ ແຕ່ເຮືອນເຮົາຢູ່ເທິງພຸ້ນ ເອີຍ ທ່າພຸ້ນ ຢູ່ສຸດພຸ້ນແຫຼະນີ້ ສຸດບ່ອນເຮົາເຍືອງກ້ອງໃຫ້ເຈົ້າເບິ່ງ ສຸດຂຶ້ນໄປເທິງພຸ້ນແຫຼະ. ສຽງອັນເຕືອນ ອັນນີ້ກໍຈົນບໍ່ເຕືອນ ມັນຂຶ້ນກາຍເຂດເຕືອນແລ້ວບໍ່? ນີ້ທາງເໜືອນີ້ຄືເຫັນໄຫຼໜ້ອຍໜຶ່ງນີ້ ນ້ຳນີ້. ແຕ່ໄປທາງນີ້ພັດຈຶ້ງເລີຍນີ້ ຖິ້ມກະປ໋ອງໃສ່ກໍຍັງບໍ່ໄຫຼ. ນັ້ນ ວ່າແຕ່ເວົ້າ. ຄັນນ້ຳຖ້ວມກໍຊິໂທຫາເອື້ອຍທາແລ້ວມາຊ່ວຍເດ້. ຫາຂອງມາແຈກ ມາຊ່ວຍເຫຼືອ ມາບໍລິຈາກແລ້ວເອື້ອຍທາເອີຍ. ແຕ່ວ່າບໍ່ໄດ້ຖ້ວມເຮືອນເຮົາ ຖ້ວມແຕ່ໄຮ່ແຕ່ນາ ຍາດຕິພີ່ນ້ອງເຮົາຫັ້ນແຫຼະ. ໂອ້ຍ ກະຊິເກັບພາບໄວ້ແຕ່ຕອນນີ້ແຫຼະ. ກາງຄືນຊິບໍ່ໄດ້ລົງມາແລ້ວ ບັດນີ້ລົງມາບໍ່ໄດ້ແລ້ວ ຂີ້ຢ້ານ. ຄືນນີ້ຍັງວ່າມັນບໍ່ ພື້ນຂົວນີ້ມັນບໍ່ໄດ້ຖ້ວມ. ໂອ້ຍ ອົບພະຍົບ ເກັບເຄື່ອງອອກຈາກແຄມນ້ຳດ່ວນ ໆ. ນີ້ ນ້ຳຖ້ວມແລ້ວກໍມີເສດໂຕນີ້ມາແລ້ວບາດນີ້. ລື່ນເກົ່າຫຼາຍເຕີບເລີຍ. ຢ່າວ່າເດ້ ມັນຊິບໍ່ເຫັນຂົວມື້ອື່ນ. ມັນບົກເດ້ ໄປມື້ ບໍ່ ທາງເໜືອນະບົກແລ້ວນ້ຳນະ ແຕ່ທາງເຮົາມັນພີ້ ມັນຍູ້ຂຶ້ນມາໄປຊີ້ ຢູ່ເຈການະ ມັນກໍລົງແລ້ວມື້ທ່ຽງ. ໂອ້ ໂອ້ຍ ໂອ້ຍ. ແມ່ນທົ່ວປະເທດ ແຖວລຳນ້ຳເຊນ້ຳຂອງ ໜັກຄືກັນເບິດ. ເບິ່ງລອບໆ ວິວຊ່ຳນີ້ແຫຼະເດີ. ຊິໄດ້ກັບແລ້ວແຫຼະ ພໍໄດ້ມາແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງ ແລະ ສັງຄົມໄດ້ຮັບຮູ້ນຳກັນ. ຈຸດສຳຄັນກໍຢາກເບິ່ງແຕ່ຂົວນີ້ ໃຜກໍຮອດໃສແລ້ວ ຖ້ວມແລ້ວພື້ນຂົວ ຈັກໜ່ອຍຖ້ວມແລ້ວຄານຂົວຢູ່ຈັ່ງຊັ້ນ. ເບິ່ງນຳກັນໄດ້ນີ້ແຫຼະ. ເອົາ ຂໍຍຸຕິໄວ້ກ່ອນເດີ. ຂໍໃຫ້ທຸກຄົນຢູ່ດີມີແຮງ ມີສຸຂະພາບເຂັ້ມແຂງ ຕໍ່ສູ້ກັບໄພນ້ຳຖ້ວມໃຫ້ຜ່ານພົ້ນວິກິດການໄປນຳກັນ. ຂອບໃຈຫຼາຍໆ. ບາຍບາຍ.